ຫູວິ່ງ ດາດຫູໄປ ຖືວ່າໂຊກດີ. ອາເມລິກາລອດຈາກການສັງຫານໂດນັລ ທຣຳ ລອດຈາກສົງຄາມໂຕນັ້ນ, ແຕ່ຍັງມີອີກສົງຄາມພາຍໃນນີ້ ເພາະວ່າໃນຕອນນັ້ນ ໂດນັລ ທຣຳ ລອດຈາກລອບສັງຫານ. ມາໃນຕອນນີ້ ຫຼັງຈາກທີ່ວ່າໂດນັລ ທຣຳ ສັງຫານອັນໂຊໄລມານີໃນອີຣັກ, ເພາະວ່າໃຜຈຳໄດ້ບໍ່ ສົງຄາມ 9 ປີລະຫວ່າງອີຣັກກັບອີຣານ ຕີກັນ 9 ປີ, ຊາດຳ ຮຸເຊນ ຕີກັນກັບຄົນອາຍາໂຕລາ ຄອມເມນີນີ້ນະ 9 ປີ, ຕາຍກັນເປັນຫຼາຍລ້ານຄົນ. ບໍ່ໄປບໍ່ມາ ຊາດຳ ຮຸເຊນ ໝົດເງິນ, ໝົດເງິນແລ້ວໄປຍຶດໂຄເວດ ເອົາເງິນເຂົາ, ຍຶດປະເທດເຂົາ. ອາເມລິກາເຂົ້າໄປຕີ ຈັດການຊາດຳ ຮຸເຊນ. ໃນເມື່ອອຳນາດຊາດຳ ຮຸເຊນ ຕາຍໄປແລ້ວ, ເບິດໄປແລ້ວໃນອີຣັກ, ອີຣານກັບຄືນມາມີບົດບາດໃນອີຣັກ. ພວກສາສະໜາຊີອະ, ຊາດຳ ຮຸເຊນ ເປັນສາສະໜາຊຸນນີ, ສົງຄາມຂ້າງສາສະໜາໃນເຂດນີ້. ດັ່ງນັ້ນ ພວກຊີອະຕອນນີ້ແມ່ນອີຣານຄວບຄຸມ, ໃຊ້ປຣັອກຊີ. ອາເມລິກາຈຶ່ງຈັດການກັບອັນໂຊໄລມານີຢູ່ໃນອີຣັກ. ນີ້ ຄວາມແຄ້ນອັນນີ້ມັນຝັງໄວ້ຢູ່ໃນນັ້ນ. ຟັງເອົາຄັກໆ ພີ່ນ້ອງ. ບາດນີ້ກໍສະຫຼອງແມ່ນບໍ່? ສະຫຼອງກອງທັບອາເມລິກາ US Army ເນາະ. ຄົບຮອບຈັກປີ? ອາເມລິກາຄົບຮອບຈັກປີ? ກອງທັບອາເມລິກາຕັ້ງຂຶ້ນມາ 250 ປີ ບໍ່ເທົ່າໃດ ພີ່ນ້ອງ ທີ່ວ່າກອງທັບອາເມລິກາຂຶ້ນນະ. ດັ່ງນັ້ນພີ່ນ້ອງ ໃນເມື່ອວ່າພວກ 250 ປີເນາະ, ຂອບໃຈສະຕາ, ຂອບໃຈ USA ເນາະ. ໃນເມື່ອວ່າອີຣັກ ອຳນາດຂອງຊາດຳ ຮຸເຊນ ໝົດໄປແລ້ວ, ອີຣານກໍແຊກເຂົ້າມາ, ແຊກເຂົ້າໄປໃນຊີເຣຍ, ແຊກເຂົ້າມາໃນອີຣັກ, ແຊກເຂົ້າໄປໃນຊີເຣຍ ຈົນເຮັດໃຫ້ຊີເຣຍນັ້ນລົ້ມສະຫຼາຍ, ບາຊາ ອາຊາດ ລົ້ມສະຫຼາຍ. ແຊກເຂົ້າມາໃນອີຣັກ, ອີຣັກໃນຕອນນີ້ກໍມີບັນຫາແລ້ວ, ບໍ່ໄປບໍ່ມາແລ້ວ. ແຊກເຂົ້າໄປໃນລີບານອນ ກໍເກີດສົງຄາມ, ເກີດສົງຄາມກັນຢູ່ບໍ່ຍອດ, ພວກເຮສໂບລາ, ພວກເຮສໂບລາ ເຂົ້າໄປຢູ່ໃນຊີເຣຍ ກໍເຂົາຈັດການ, ເຂົ້າມາໃນເຮສໂບລາ ອິດສະຣາແອນກໍຖະຫຼົ່ມ. ນີ້ ແລ້ວໃນຮູຕີອີກ ທີ່ວ່າອີຣານໄປສ້າງໄວ້ເບິດ, ສ້າງການແຊກແຊງໄວ້ເບິດ ເພື່ອຈະຈັດການກັບອິດສະຣາແອນຜູ້ດຽວ ພີ່ນ້ອງ, ແລ້ວເພື່ອຈະແຜ່ຂະຫຍາຍອິດທິພົນຂອງຕົວເອງໃນຕາເວັນອອກກາງ, ໃຫ້ຊາອຸດີອາຣາເບຍ, ໃຫ້ບາເຣນ, ໂຄເວດ, ກາຕາ ຢ້ານ. ນີ້ ດັ່ງນັ້ນ ໃນເມື່ອເປັນແບບນີ້ແລ້ວ ຄວາມວຸ່ນວາຍໃນຕາເວັນອອກກາງບໍ່ຈົບບໍ່ສິ້ນ ພີ່ນ້ອງ, ມັນບໍ່ຈົບບໍ່ສິ້ນ. ແລ້ວຄັ້ງນີ້ອາດຈະເປັນຈຸດຊະນວນ, ຈຸດຊະນວນໃຫຍ່ໃດ໋, ບໍ່ແມ່ນເລື່ອງສົງຄາມນ້ອຍໃດ໋ນີ້ໃດ໋ ພີ່ນ້ອງ, ໃຫຍ່ໃດ໋. ນາຕານຍາຮູກໍຮູ້ວ່າມັນຈະເກີດສົງຄາມໃຫຍ່, ໂດນັລ ທຣຳ ກໍຮູ້ວ່າມັນຊິເກີດສົງຄາມໃຫຍ່, ຈັ່ງປະຕິເສດເປີຍໆວ່າ ອາເມລິກາບໍ່ມີສ່ວນຮ່ວມໃນການແອັດແທັກອີຣານຄັ້ງນີ້, ຫວັງຈະໃຊ້ອິດສະຣາແອນຈັດການເອງ. ດຽວ ມັນຍັງບໍ່ຈົບ, ຄວາມຮູ້ມືສອງ, ຟັງລຸງອະທິບາຍເດີ້. ມັນຈະເປັນຕ່ອງໂສ້, ສົງຄາມນີ້ຈະກາຍເປັນຕ່ອງໂສ້ຖ້າບໍ່ຈົບກັນ. ແຕ່ຄິດວ່າບໍ່ຈົບດອກ. ເພາະວ່າເປັນຫຍັງຈັ່ງວ່າບໍ່ຈົບ? ອິດສະຣາແອນນີ້ຫວັງຈະທຳລາຍຕັ້ງແຕ່ນິວເຄລຍເທົ່ານັ້ນແຫຼະຈົບ. ທຳລາຍປືນ ທຳລາຍຫຍັງແຫຼະຈົບ. ຫວັງເທົ່ານັ້ນ. ແຕ່ວ່າອີຣານຕອບໂຕ້ ເປັນຫຍັງຕ່າງປະເທດເຂົາບອກວ່າ ຫຼາຍປະເທດເຂົາຂໍຮ້ອງບໍ່ໃຫ້ອີຣານຕອບໂຕ້ ແລະ ໃຫ້ເຈລະຈາຍຸຕິ ຍອມເລື່ອງນິວເຄລຍ. ແຕ່ວ່າອີຣານບໍ່ຍອມເລື່ອງຈະສ້າງນິວເຄລຍນີ້. ອິດສະຣາແອນຖົມໄປ ຕໍ່ໄປເລື້ອຍໆ. ມື້ທີສອງ ວັນທີສອງແລະ ວັນທີສາມແລະ ອີຣານຕອບໂຕ້ກັບຄືນ. ໂຕມັນຊະນວນທີ່ສຳຄັນທີ່ມັນຈະບໍ່ຢຸດໄດ້ນີ້ຄືຫຍັງ? ຄືຈະຫຼວດອີຣານນັ້ນສາມາດລອດເຂົ້າມາ, ສາມາດຕົກໃສ່ກະຊວງປ້ອງກັນປະເທດ ຫຼື ຕົກໃສ່ເຂດກະຊວງປ້ອງກັນປະເທດຂອງອິດສະຣາແອນ. ຄົນຕ້ອງຕາຍຫຼາຍຄົນ, ບ້ານເຮືອນເພພັງ. ນີ້ຄືສົງຄາມມັນເລີ່ມແຮງຂຶ້ນ. ອິດສະຣາແອນຕອບໂຕ້ໜັກກວ່າອີກ, ໄປເລື້ອຍໆ, ຖະຫຼົ່ມໄປເລື້ອຍໆ. ຖ້າຍັງບໍ່ຖອຍກໍອາດຈະລາກນິວເຄລຍອອກມາຫວ່ານໃສ່ກັນ. ອິດສະຣາແອນນີ້ຖ້າວ່າບໍ່ໄຫວແທ້ນະ, ແມ່ນນິວເຄລຍ. ຕອນນີ້ໃຊ້ຊຸບເປີໂຊນິກ, ແຕ່ມັນກໍລອດລູກໜຶ່ງສອງລູກ, ມາຮ້ອຍໜຶ່ງມັນລອດລູກໜຶ່ງສອງລູກ ຫຼື ສາມລູກຕົກລົງໄປ. ມັນກໍເປັນການເສຍຫາຍຕົກໃສ່ຕຶກ, ຕຶກກໍຕ້ອງຖະຫຼົ່ມ. ອັນນີ້ແຫຼະທີ່ເຮັດໃຫ້ອິດສະຣາແອນຢຸດບໍ່ໄດ້. ດຽວ ສະບາຍດີທອງກຳເນາະ, ສະບາຍດີນ້ອງທະນາພອນ. ໃນເມື່ອວ່າ ໃນເມື່ອອີຣານຕອບໂຕ້ ຕອບໂຕ້ແບບນີ້, ອິດສະຣາແອນກໍຕ້ອງແກ້ໜັກໄປກວ່ານີ້ອີກ, ຕ້ອງມີການເສຍຫາຍ. ອິດສະຣາແອນກໍເສຍຫາຍ, ອີຣານກໍເສຍຫາຍ. ແຕ່ວ່າພີ່ນ້ອງ, ມັນຈະເກາະເນື່ອງໃສ່ຢູ່ບ່ອນໃດ? ຖ້າອີຣານຮູ້ວ່າບໍ່ໄຫວ, ອີຣານກໍຕ້ອງຍິງໃສ່ທະຫານອາເມລິກາ, ຍິງໃສ່ທະຫານຝຣັ່ງເສດທີ່ຢູ່ໃນແຖວນັ້ນລະ. ເພື່ອຫຍັງ? ເພື່ອຫວັງວ່າຊິດຶງຣັດເຊຍເຂົ້າມາຊ່ອຍ. ຖ້າອີຣານຍິງໃສ່ທະຫານພວກຝຣັ່ງເສດ, ພວກອັງກິດ, ພວກອາເມລິກາ, ແນ່ນອນອາເມລິກາກໍນອນດູນິ່ງດູດາຍບໍ່ໄດ້. ພັນທະມິດຂອງອາເມລິກາກໍນິ່ງດູດາຍບໍ່ໄດ້. ຈະຕ້ອງຊ່ອຍກັນ. ລະບອບຂອງອີຣານໃນຕອນນີ້, ອິດສະຣາແອນນີ້ວາງແຜນຈະເຮັດການປະຕິວັດຢູ່ໃນອີຣານ, ໃຫ້ປະຊາຊົນອີຣານທົນບໍ່ໄຫວ, ລຸກຂຶ້ນກອບກູ້, ລຸກຂຶ້ນລົບລ້າງລະບອບອາຍາໂຕເລາະນີ້, ລະບອບສາສະໜາເຄັ່ງຄັດນີ້. Good morning, Nine Nice ມີຄ່າ. ນີ້ແຫຼະ ຖ້າວ່າຣັດເຊຍຍື່ນມືເຂົ້າມາດ້ານໃດດ້ານໜຶ່ງ, ແຕ່ຣັດເຊຍກໍເອົາຕົວເອງບໍ່ໄຫວແລ້ວໃນຢູເຄຣນຕອນນີ້ນະ, ບໍ່ໄຫວແລ້ວ, ໜັກໜາສາຫັດແລ້ວ. ການທີ່ຈະຍື່ນມືມາຫາອີຣານນີ້ຍາກແລ້ວ. ຍາກ. ດັ່ງນັ້ນ ຂ້າພະເຈົ້າວ່າຕອນນີ້ ອາເມລິກາສົ່ງທະຫານໄປແລ້ວ, ໄປປະຈຳການຢູ່ທີ່ນັ້ນໃກ້ໆນັ້ນແຫຼະ, ຕຽມ ຖ້າວ່າມັນຄຸມບໍ່ຢູ່ ອາເມລິກາ ເຖິງມືລູກພີ່ເອງ. ເຂົາກໍບໍ່ຈັກວ່າໂດນັລ ທຣຳຄິດຈັ່ງໃດເລື່ອງການທະຫານ. ຖ້າແມ່ນ ຈອດ W ບຸຊບໍ, ຖ້າວ່າບຸຊພໍ່ໂພດລູກບໍ, ເຂົາຈັດການແລ້ວ. ແຕ່ວ່າທຣຳນີ້ ຂ້າພະເຈົ້າບໍ່ໝັ້ນໃຈວ່າລາວຈະເຮັດຫຍັງ. ຂ້າພະເຈົ້າຍັງບໍ່ໝັ້ນໃຈເດ້. ການກະທຳການຄິດຂອງລາວນີ້ ຂ້າພະເຈົ້າຄຳນວນບໍ່ໄດ້, ຄຳນວນບໍ່ໄດ້, imprevisible ກະທຳນີ້. ແຕ່ຖ້າວ່າບໍ່ໄຫວແທ້ ກໍຕ້ອງຈະແມ່ນເຮັດສົງຄາມນັ້ນແຫຼະ. ທາງທີ່ມັນຈະເກີດສົງຄາມນັ້ນມີຫຼາຍເປີເຊັນ ສົງຄາມແຜ່ຂະຫຍາຍໄປນີ້ນະ ເພາະທຣຳສົ່ງທະຫານໄປແລ້ວ. ອິດສະຣາເອນ ອິນວົງເນັດໂຕເຢເຕຮາຣັງ ພວກກິນເດວຽນ ເຣຈິມເດໂມຄຣາຕິກນັ້ນແຫຼະ ເລື່ອງຂອງມັນ ທ່ານປະດິດ. ອິດສະຣາເອນຮ້ອງແລ້ວ ນາຕາຍາຮູບອກແລ້ວວ່າເປັນໂອກາດ. ກໍຄືເຮົາເວົ້າແລ້ວວ່າ ຖ້າຄົນລາວເຮົາ ຖ້າມັນເກີດສະພາບການຂຶ້ນມາຢູ່ແບບນີ້ນະ ຖ້າແມ່ນເຮົານີ້ເປັນຄົນອີຣານ ກໍແມ່ນຕອນນີ້ແຫຼະທີ່ຈະລຸກຂຶ້ນມາກຳອາວຸດ ລຸກຂຶ້ນມາປະທ້ວງ ລຸກຂຶ້ນມາປົດປ່ອຍ ແມ່ນຕອນນີ້ ເພາະວ່າບໍ່ມີຕອນໃດເໝາະສົມອີກ ທີ່ວ່າຄົນອີຣານຈະປົດປ່ອຍຕົວເອງໄດ້ ຈະຖືກຄອບງຳຈາກລະບອບໂມລານີ້ໄປຕະຫຼອດຊາດຕະຫຼອດສິນ. ປະຊາຊົນສ່ວນໃຫຍ່ຂອງອີຣານນີ້ຕ້ອງຕື່ນໂຕຕອນນີ້ ຕ້ອງລຸກຂຶ້ນມາຕອນນີ້. ແຕ່ຖາມວ່າຊິກ້າບໍ່? ມັນກໍຕ້ອງລໍໂອກາດ ຕ້ອງເບິ່ງຈັງຫວະ. ອິດສະຣາເອນນີ້ຊ່ວຍແນ່ນອນ ເຂົາຈະຕ້ອງປຸກພວກນີ້ຂຶ້ນມາ. ເຂົາຕ້ອງຫາພວກ ຫາຝູງ ຫາ proxy ຂອງເຂົາ. ສະບາຍດີເບີກີ້ ໃຫ້ proxy ຂອງເຂົາລຸກຂຶ້ນໃນອີຣານ ເພື່ອລົ້ມລະບອບຢາໂຕລານີ້ລົງ. ມັນກໍເປັນໂອກາດ ພີ່ນ້ອງ. ຖ້າແມ່ນລາວເຮົາເປັນແບບນີ້ນະ ຂ້າພະເຈົ້າດີໃຈເດ້. ສົມມຸດວ່າມີຜູ້ໃດໄປອັດຕະເກພວກລັດຖະບານ ໄປ attack ລັດຖະບານນີ້ນະ ຈະເປັນຫວາດແດງ ຫຼືຈະເປັນໃຜກະຢ່ານະນະ ໃຫ້ມັນອ່ອນແຟບລົງນີ້ນະ ເຮົາກໍຊິລຸກຂຶ້ນ ເຮົາກໍໄດ້ຈັງຫວະ ຕ້ອງລຸກຂຶ້ນ. ດັ່ງນັ້ນຄົນອີຣານອາດຈະລຸກຂຶ້ນ ແຕ່ເຂົາຕ້ອງເບິ່ງວ່າ ອິດສະຣາເອນນີ້ຈັດການກັບນາຍພົນ ຈັດການກັບຜູ້ບັນຊາການ ຈັດການກັບກອງທັບ ຈັດການໃຫ້ລະສ່ຳລະສາຍຈົນວ່າຄຸມກັນບໍ່ໄດ້ແລ້ວ ກອງທັບອີຣານນັ້ນຈະແບ່ງພວກຕອນນັ້ນແຫຼະ. ພວກທີ່ຢາກຢຸດສົງຄາມ ກັບພວກທີ່ຢາກຕໍ່ສົງຄາມ ອະໄລມັນກໍເກີດຂຶ້ນໄດ້. ພວກຢາກຕໍ່ສົງຄາມນີ້ກໍໝາຍວ່າພວກອາຍາໂຕລາ ພວກຢາກຢຸດສົງຄາມນີ້ກໍແມ່ນວ່າພວກປະຊາທິປະໄຕເດໂມຄຣາຕິກ ທີ່ມັນຢູ່ໃນອັນດຽວກັນນັ້ນແຫຼະ. ໜຶ່ງອັນເປັນສອງຢ່າງ ໜຶ່ງປະເທດມີສອງຄິດ ສອງແນວຄິດ ຝ່າຍຄ້ານ ແລະ ຝ່າຍລັດຖະບານ. ນີ້ແຫຼະ ມັນຕ້ອງມີ ສະພາບມັນຕ້ອງມີ ກໍແບບດຽວເຢຍລະມັນ ຢູ່ບໍ່ຢູ່ບໍ່ໄດ້ເຮັດເສິກກໍໄດ້ປົດປ່ອຍຫັ້ນນະ. ອັນນີ້ຄືກັນ ຖ້າສະພາບມັນສຸກງອມມາແລ້ວ ໂອກາດມາແລ້ວ ເຮົາກໍເຢິກກັນໄດ້. ຕອນນີ້ຕ້ອງລໍຈັງຫວະ ຕ້ອງຕຽມການ ຕ້ອງຮຽນຮູ້ ຕ້ອງເຂົ້າໃຈໄວ້ກ່ອນ. ພວກຄົນອີຣານ ຖ້າເຂົາເຂົ້າໃຈນີ້ ແມ່ນຕອນນີ້ໃດ໋. ຕອນໜຶ່ງເຂົາປະທ້ວງລັດຖະບານ ເຂົາຢາກລົ້ມລັດຖະບານມາຫຼາຍຄັ້ງຫຼາຍຫົນແລ້ວ. ແຕ່ຄັ້ງນີ້ເປັນໂອກາດທີ່ສຳຄັນ. ອິດສະຣາເອນເຈັບ ເຈັບໜັກ ແລະ ຄົນຕາຍໄປຫຼາຍເຕີບເດ້ ຄັ້ງນີ້ນະ ຕາຍໄປ 30-40 ແລ້ວເດ້ ສູນຫາຍກໍຫຼາຍຮ້ອຍເດ້ ບາດເຈັບຫຼາຍຮ້ອຍວ່າຊັ້ນໄປ. ດັ່ງນັ້ນ ອິດສະຣາເອນຈະບໍ່ຢຸດເທົ່ານີ້ ຈະບໍ່ຢຸດເທົ່ານີ້. ກຽມພ້ອມແລ້ວລຸງ ເຈົ້າ ຂອບໃຈຫຼາຍໆ ສຳລານ. ຕ້ອງຂະຫຍາຍມວນຊົນ ຕ້ອງຂະຫຍາຍຄວາມຄິດ ຕ້ອງຂະຫຍາຍຄວາມເຂົ້າໃຈ ລາວເພື່ອລາວ. ຂະບວນການລາວເພື່ອລາວນີ້ຈະຕ້ອງເກີດຂຶ້ນທຸກການຈັດຕັ້ງ. ການຈັດຕັ້ງແຕກຕ່າງຊື່ກໍຕາມ, ສະຖານີຈະແຕກຕ່າງກໍຕາມ, ແຕ່ວ່າເປັນຂະບວນການລາວເພື່ອລາວ. ລຸກຕໍ່ສູ້ຂຶ້ນເພື່ອລູກຫຼານລາວໃນປະເທດ. ສະໜັບສະໜູນຈາກລາວຕ່າງປະເທດ, ຜູ້ທີ່ມີເງິນທອງແດ່, ຜູ້ທີ່ມີຄວາມພ້ອມແດ່, ເປັນຜູ້ສະໜັບສະໜູນໃຫ້ມີການປ່ຽນແປງໃນປະເທດບ້ານເກີດເມືອງນອນຂອງເຮົາ, ໃຫ້ມີການປ່ຽນໄປສູ່ປະຊາທິປະໄຕ, ມີການພັດທະນາຄວາມຄິດ. ຢູ່ອີຣານບໍ່ມີເຂດປົດປ່ອຍ, ແຕ່ວ່າມີບ່ອນເຂດສູ້ຮົບ. ໃນອີຣານມີເຂດສູ້ຮົບເດ້. ຄັນຊັ້ນ ສະບາຍດີບຸດສະດີ, ຄັນຊັ້ນ ອິດສະຣາເອນບໍ່ສາມາດເຂົ້າໄປທຳລາຍອາວຸດປ້ອງກັນທາງໄຟທາງອາກາດໄດ້. ເນື່ອງຈາກຄວາມຮ່ວມມືຂອງຄົນອີຣານ.